ຜ່ນດິນໄຫວຄັ້ງໃຫຍ່ໃນມຽນມາເມື່ອວັນສຸກທີ 28 ທີ່ຜ່ານມາ ສາມາດວັດແທກຄວາມແຮງໄດ້ 7.7 ລິກເຕີ, ສູນກາງຢູ່ທີ່ເມືອງມັນດາເລ ປະເທດມຽນມາ. ແຮງສັ່ນສະເທືອນຮັບຮູ້ໄປຍັງບັນດາປະເທດອ້ອມຂ້າງ ເຊັ່ນ ອິນເດຍ, ຈີນ, ປະເທດລາວ ແລະ ໄທ. ສ່ວນທາງດ້ານມຽນມາໄດ້ຮັບຜົນກະທົບໜັກສຸດ ເພາະເປັນສູນກາງແຜ່ນດິນໄຫວ. ມີລາຍງານຜູ້ເສຍຊີວິດໃນມຽນມາແລ້ວຫຼາຍກວ່າ 1,700 ຄົນ ແລະ ຄາດວ່າຕົວເລກຜູ້ເສຍຊີວິດຈະເພີ່ມຂຶ້ນເລື້ອຍໆ. ພ້ອມດຽວກັນນັ້ນ, ການຊ່ວຍເຫຼືອຂອງບັນດາປະເທດຕ່າງໆ ກໍກຳລັງຫຼັ່ງໄຫຼເຂົ້າສູ່ປະເທດມຽນມາ. ປະເທດລາວເອງກໍໄດ້ສົ່ງກຳລັງທະຫານເຂົ້າໄປຊ່ວຍເຫຼືອຄັ້ງນີ້ເຊັ່ນກັນ. ເຫດການແຜ່ນດິນໄຫວຄັ້ງນີ້ເຮັດໃຫ້ໂຄງສ້າງດ້ານອາຄານຈຳນວນຫຼວງຫຼາຍພັງທະລາຍລົງ, ເປັນຕົ້ນແມ່ນອາຄານບ້ານເຮືອນ, ໂຮງຮຽນ, ວັດ, ລວມໄປເຖິງໂບຮານສະຖານທີ່ມີອາຍຸເກົ່າແກ່ ເຊັ່ນ ເຈດີຫຼາຍຮ້ອຍປີ ກໍໄດ້ພັງທະລາຍລົງເປັນຈຳນວນຫຼວງຫຼາຍເຊັ່ນກັນ. ນະຄອນຫຼວງບາງກອກ, ເມືອງຫຼວງຂອງປະເທດໄທ, ເຊິ່ງຢູ່ຫ່າງຈາກສູນກາງແຜ່ນດິນໄຫວຫຼາຍກວ່າ 1,000 ກິໂລແມັດ, ແຕ່ອາຄານສູງທີ່ກຳລັງສ້າງໃນໃຈກາງເມືອງບາງກອກ ກໍໄດ້ພັງທະລາຍລົງມາ. ຍອດຜູ້ເສຍຊີວິດໃນປະເທດໄທຈາກເຫດການແຜ່ນດິນໄຫວລ່າສຸດ ຢູ່ທີ່ 17 ຄົນໃນ 11 ຈຸດທົ່ວນະຄອນຫຼວງບາງກອກ. ສາເຫດຂອງແຜ່ນດິນໄຫວ. ນັກທໍລະນີວິທະຍາໄດ້ອະທິບາຍເອົາໄວ້ວ່າ ຊັ້ນເທິງສຸດຂອງໂລກແບ່ງອອກເປັນສ່ວນຕ່າງໆທີ່ເອີ້ນວ່າແຜ່ນເປືອກໂລກ, ເຊິ່ງທັງໝົດເຄື່ອນທີ່ຢູ່ຕະຫຼອດເວລາ. ແຜ່ນເປືອກໂລກບາງແຜ່ນເຄື່ອນທີ່ຂະໜານກັນໄປ, ໃນຂະນະທີ່ແຜ່ນເປືອກໂລກບາງແຜ່ນເຄື່ອນທີ່ຢູ່ດ້ານເທິງ ແລະ ດ້ານລຸ່ມຂອງອີກແຜ່ນ. ການເຄື່ອນໄຫວເຊັ່ນນີ້ເຮັດໃຫ້ເກີດແຜ່ນດິນໄຫວ ແລະ ພູໄຟລະເບີດ. ປະເທດມຽນມາຖືເປັນໜຶ່ງໃນພື້ນທີ່ທີ່ມີຄວາມເຄື່ອນໄຫວທາງທໍລະນີວິທະຍາຫຼາຍທີ່ສຸດໃນໂລກ, ເນື່ອງຈາກຕັ້ງຢູ່ເທິງຈຸດລວມຂອງແຜ່ນເປືອກໂລກທັງສີ່ແຜ່ນ ໄດ້ແກ່ ແຜ່ນເປືອກໂລກຢູເຣເຊຍ, ແຜ່ນເປືອກໂລກອິນເດຍ, ແຜ່ນຊຸນດາ ແລະ ແຜ່ນເປືອກໂລກໄມໂຄຣເບີມາ. ພູເຂົາຫິມາໄລກໍ່ຕົວຂຶ້ນຈາກແຜ່ນເປືອກໂລກອິນເດຍ ຕຳກັບແຜ່ນເປືອກໂລກຢູເຣເຊຍ ແລະ ຄື້ນຍັກຊູນາມິໃນປີ 2004 ທີ່ຜ່ານມາ ເປັນຜົນມາຈາກແຜ່ນເປືອກໂລກອິນເດຍເຄື່ອນຕົວເຂົ້າຢູ່ໃຕ້ແຜ່ນເປືອກໂລກໄມໂຄຣເບີມາ. ຜູ້ຊ່ຽວຊານດ້ານແຜ່ນເປືອກໂລກກ່າວວ່າ ການເຄື່ອນທີ່ທັງໝົດນີ້ເຮັດໃຫ້ເກີດຮອຍແຕກໃນຫີນ ຫຼື ທີ່ເອີ້ນກັນວ່າຮອຍເລື່ອນ, ເຊິ່ງເຮັດໃຫ້ແຜ່ນເປືອກໂລກສາມາດເລື່ອນໄປມາໄດ້ຕາມອິດສະຫຼະ. ມີຮອຍເລື່ອນຂະໜາດໃຫຍ່ທີ່ມີຊື່ວ່າຮອຍເລື່ອນສະກາຍ, ເຊິ່ງພາດຜ່ານປະເທດມຽນມາຈາກເໜືອຮອດໃຕ້ ແລະ ມີຄວາມຍາວຫຼາຍກວ່າ 1,200 ກິໂລແມັດ. ຂໍ້ມູນເບື້ອງຕົ້ນບອກວ່າ ການເຄື່ອນທີ່ທີ່ເຮັດໃຫ້ເກີດແຜ່ນດິນໄຫວຂະໜາດ 7.7 ລິກເຕີໃນວັນສຸກທີ່ຜ່ານມາ ເປັນການເຄື່ອນທີ່ແບບສະໄຕສະລິບ, ເຊິ່ງເປັນລັກສະນະທີ່ພື້ນທີ່ສອງບລັອກເຄື່ອນທີ່ຂະໜານກັນໄປຕາມແນວນອນ. ການເຄື່ອນທີ່ແບບນີ້ສອດຄ່ອງກັບການເຄື່ອນທີ່ທີ່ເປັນລັກສະນະສະເພາະຂອງຮອຍເລື່ອນສະກາຍ. ເມື່ອແຜ່ນເປືອກໂລກເຄື່ອນທີ່ຜ່ານກັນໄປ, ພວກມັນອາດຈະເຄື່ອນທີ່ຕິດກັນຈົນເກີດແຮງສຽດສີສະສົມ, ຈົນກະທັ່ງຖືກປົດປ່ອຍພະລັງງານອອກມາໂດຍທັນທີທັນໃດ, ເຮັດໃຫ້ໂລກສັ່ນສະເທືອນ ແລະ ເກີດແຜ່ນດິນໄຫວນັ້ນເອງ. ແຜ່ນດິນໄຫວສາມາດເກີດໄດ້ເລິກຈາກພື້ນຜິວໂລກລົງໄປເຖິງ 700 ກິໂລແມັດ. ແຕ່ຄັ້ງນີ້ທີ່ປະເທດມຽນມາມີຄວາມເລິກພຽງ 10 ກິໂລແມັດຈາກໜ້າດິນເທົ່ານັ້ນ, ເຊິ່ງເຮັດໃຫ້ແຜ່ນດິນໄຫວຄັ້ງນີ້ຕື້ນຫຼາຍ ແລະ ເຮັດໃຫ້ການສັ່ນສະເທືອນທີ່ໜ້າດິນມີຄວາມຮຸນແຮງຫຼາຍຂຶ້ນ. ແຜ່ນດິນໄຫວຄັ້ງນີ້ມີຂະໜາດໃຫຍ່ຫຼາຍສົມຄວນ, ໂດຍວັດຂະໜາດໄດ້ 7.7 ລິກເຕີ, ເຊິ່ງປ່ອຍພະລັງງານຫຼາຍກວ່າລະເບີດປະລະມະນູທີ່ຖິ້ມລົງໃນເມືອງຮິໂຣຊິມາ ປະເທດຍີ່ປຸ່ນ. ໃນສະຕະວັດທີ່ຜ່ານມາ, ມີແຜ່ນດິນໄຫວຂະໜາດ 7 ລິກເຕີ ຫຼື ຫຼາຍກວ່ານັ້ນ ໃນພື້ນທີ່ນີ້ເຖິງຫົກຄັ້ງ. ໂດຍຜູ້ຊ່ຽວຊານດ້ານທໍລະນີວິທະຍາອະທິບາຍຕໍ່ໄປວ່າ, ລັກສະນະຂອງຮອຍເລື່ອນຕາມແນວຕັ້ງເຊັ່ນນີ້ ຍັງໝາຍເຖິງພະລັງງານມະຫາສານທີ່ສົ່ງຜ່ານໄປຕາມຄວາມຍາວຂອງຮອຍເລື່ອນໄດ້, ເຊິ່ງມີຄວາມຍາວເຖິງ 1,200 ກິໂລແມັດ ໄປທາງທິດໃຕ້ຈົນເຖິງປະເທດໄທ. ໃນດິນທີ່ອ່ອນ ເຊັ່ນດິນທີ່ຕັ້ງຂອງນະຄອນຫຼວງບາງກອກ ປະເທດໄທ, ການສັ່ນສະເທືອນຂອງໂລກຈະຊະລໍຄວາມໄວ ແລະ ສະສົມພະລັງງານ ຈົນເຮັດໃຫ້ຂະໜາດຂອງຄື້ນເພີ່ມຂຶ້ນ. ດັ່ງນັ້ນຈຶ່ງເຮັດໃຫ້ນະຄອນຫຼວງບາງກອກມີການສັ່ນສະເທືອນຂອງແຜ່ນດິນໄຫວທີ່ຮຸນແຮງຫຼາຍຂຶ້ນກວ່າເກົ່າ. ຖ້າທ່ານຜູ້ຊົມມັກຄລິບຂອງເຮົາ, ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.